ມື້ທີສີ່ຂອງການປັ່ນພອດມື້ລະ 10 ຫຼຽນ ດ້ວຍງົບ 100 ຫຼຽນເນາະທຸກຄົນເນາະ. ກໍຖືວ່າສາມມື້ທີ່ຜ່ານມາ ເຮົາກໍພິຊິດກຳໄລໄປຕາມເປົ້າຂອງເຮົາເປັນທີ່ຮຽບຮ້ອຍ. ລ່າສຸດກໍຄືມື້ວານເນາະທຸກຄົນເນາະ ເຮົາໄດ້ກຳໄລມາຢູ່ທີ່ 133.35 ຫຼຽນ. ເຊິ່ງວ່າມື້ນີ້ເປັນມື້ທີສີ່ ດຽວເຮົາມາປັ່ນພອດຂອງເຮົາໄປກັນຕໍ່ເລີຍທຸກຄົນ. ໂອເຄເນາະທຸກຄົນເນາະ ມື້ນີ້ສຸກຈະມາເຂົ້າໃນກາບ BNB ເດີທຸກຄົນເດີ. ເຊິ່ງວ່ານະປັດຈຸບັນເນາະທຸກຄົນເນາະ ກາບນີ້ກໍຖືວ່າກຳລັງກໍ່ຕົວເປັນເທຣນຂາຂຶ້ນຢູ່ ເຊິ່ງວ່າມັນຈະມາໄຊເວນະຈຸດນີ້ຢູ່ເນາະທຸກຄົນເນາະ. ສະນັ້ນດຽວເບິ່ງວ່າມັນຈະຫຼິ້ນໂຄງສ້າງຂອງໄຊເວ ຫຼືວ່າມັນຈະສາມາດທະລຸໂຊນນີ້ຂຶ້ນໄປໄດ້. ໂອເຄເນາະທຸກຄົນເນາະ ດຽວເຮົາມາລຸ້ນນຳກັນເບິ່ງ. ດຽວອໍເດີຕໍ່ໄປເດີທຸກຄົນເດີ. ເຊິ່ງວ່າເທັກນິກທີ່ວ່າໃຊ້ໃນມື້ນີ້ກໍຄືການອ່ານໂຄງສ້າງຂອງຕະຫຼາດ ບວກກັບກໍຄືອິນດິເຄເຕີ ສະໂຕຈັສຕິກ RSI ນີ້ເລີຍເນາະທຸກຄົນເນາະ. ໂອເຄ ມາ ດຽວອໍເດີນີ້ທຸກຄົນ. ເຊິ່ງວ່ານະປັດຈຸບັນເຮົາຈະສັງເກດເຫັນວ່າອິນດິເຄເຕີ ສະໂຕຈັສຕິກ RSI ກໍຖືວ່າໄດ້ຂະໜານການຂຶ້ນເປັນທີ່ຮຽບຮ້ອຍ. ນັ້ນໝາຍຄວາມວ່າ ເມື່ອໃດກໍຕາມທີ່ວ່າກາບນີ້ມັນສາມາດປິດຂຽວຂຶ້ນໄປໄດ້ ສຸກຈະຈັດຊື້ຂຶ້ນທັນທີເນາະທຸກຄົນເນາະ. ຖາມວ່າປິດແດງສາມາດຊື້ຂຶ້ນໄດ້ບໍ່? ຊື້ໄດ້ຢູ່ເນາະທຸກຄົນເນາະ ເພື່ອມາຫາຖານແນວຕ້ານນີ້. ຖ້າຫາກວ່າມັນຫຼິ້ນໄຊເວຢູ່ແນ່ນອນ ເຫັນບໍ່? ມັນຕັນຈຸດຕ່ຳສຸດປຶບ ແນ່ນອນມັນກໍຕ້ອງຜັກດັນລາຄາຂຶ້ນ. ໂອເຄ ອໍເດີນີ້ສຸກໄປຢູ່ທີ່ 3 ຫຼຽນຄືເກົ່າເນາະທຸກຄົນເນາະ ຈັດຊື້ຂຶ້ນໄປເລີຍ. ມື້ນີ້ເຮົາຈະມາເກັບຢູ່ອີກ 10 ຫຼຽນ. ສະນັ້ນ ຄັນຫາກວ່າເຮົາໄດ້ຕາມເປົ້າ ກໍຈະໄດ້ມາຢູ່ທີ່ 143 ຫຼຽນເນາະທຸກຄົນເນາະ. ໂອເຄ ດຽວມາເບິ່ງອໍເດີແລກທຸກຄົນ. ເຮົາກົດຊື້ຂຶ້ນໄປເນາະທຸກຄົນເນາະ. ຍ້ອນຫຍັງສຸກຈຶ່ງວ່າຈັດຊື້ຂຶ້ນ? ຄືສຸກໄດ້ເວົ້າໄປ ກ່ອນເຮົາອອກອໍເດີ ເສັ້ນສະໂຕຈັສຕິກ RSI ນີ້ເນາະທຸກຄົນເນາະ ມັນຂະໜານກັນຂຶ້ນ ບວກກັບແທ່ງຂຽວທີ່ວ່າມັນກຳລັງປັບຕົວຂຶ້ນນີ້ ມັນປິດຂຽວ ສຸກກໍເລີຍຈັດຊື້ຂຶ້ນໄປ. ແຕ່ວ່ານະຕອນນີ້ກໍຄືແດງລົງມາຢູ່ ວ່າແນວໃດຂຶ້ນໄດ້ບໍ່? ໜ້າຈະຍາກເນາະທຸກຄົນເນາະ. ກໍຖືວ່າອໍເດີແລກຂອງເຮົາກໍຖືວ່າພາດໄປ. ມາ ອໍເດີນີ້ເຮົາຈະໄປຢູ່ທີ່ 6 ຫຼຽນເດີທຸກຄົນເດີ. ເຮົາຈະຄູນເງິນໄປເນາະທຸກຄົນເນາະ. ເບິ່ງກັນວ່າອໍເດີນີ້ມັນຈະຫຼິ້ນສະຫຼັບບໍ່? ນະຕອນນີ້ກໍຖືວ່າແຮງຊື້ດັນລາຄາຂຶ້ນຢູ່ເນາະທຸກຄົນເນາະ. ແຕ່ວ່າຄັນວ່າອໍເດີນີ້ທຸກຄົນ ດຽວເບິ່ງພຶດຕິກຳຊ່ວງທ້າຍກ່ອນເດີທຸກຄົນເດີ ວ່າມັນມີແຮງຊື້ພຽງພໍບໍ່? ໂອເຄ ສຸກຂໍຈັດຊື້ຂຶ້ນອີກອໍເດີໜຶ່ງເນາະທຸກຄົນເນາະ ເພາະວ່າມັນຍັງບໍ່ມາຫາຖານແນວຕ້ານນີ້ເທື່ອ. ອູ້ ແຮງຂາຍເຂົ້າມາປະຕິເສດຊ່ວງທ້າຍ. ແຕ່ກໍເຫັນບໍ່ທຸກຄົນ ແທ່ງທຽນໂຕນີ້ມັນຈົ່ງຊົງໂວໄວ້ຢູ່ເນາະທຸກຄົນເນາະ ກໍຄືເຫັນບໍ່ ແທ່ງນີ້. ສະນັ້ນ ສຸກກໍເລີຍຈັດຊື້ຂຶ້ນໄປ. ຖືວ່າໂອກາດທີ່ມັນຈະເກັບໄປໃຊ້ ແລ້ວກໍໄປຫາຖານຕ້ານນີ້ມີຫຼາຍຢູ່. ໂອເຄເນາະທຸກຄົນເນາະ ມາລຸ້ນນຳກັນ ອໍເດີນີ້ປິດຂຽວງາມໆກ່ອນໄດ້ບໍ່? ຂຶ້ນໄປອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ກຳລັງຫຼິ້ນໄຊເວຢູ່ເນາະທຸກຄົນເນາະ. ຫົກ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄທຸກຄົນ ສວຍງາມເນາະທຸກຄົນເນາະ ໄດ້ມາຢູ່ທີ່ 11.7 ຫຼຽນ. ໂອເຄເນາະທຸກຄົນເນາະ ກະຖືວ່າຖ້າຫາກວ່າເຮົາວິນໄມ້ໃດໄມ້ໜຶ່ງ ເຮົາກະຈະກັບມາເດີນເງິນສະເໝີຢູ່ທີ່ 3 ຫຼຽນເດີທຸກຄົນເດີ. ມາ ອໍເດີນີ້ມັນຍັງຈະປິດແດງບໍ່ເນາະທຸກຄົນເນາະ? ແຕ່ວ່າທຸກຄົນສັງເກດເບິ່ງວ່າອິນດິເຄເຕີ ສະໂຕ RSI ນີ້ເນາະທຸກຄົນເນາະ ເຫັນບໍ່? ມັນກຳລັງຕັດກັນ ແລ້ວກະຂະໜານກັນຂຶ້ນແບບນີ້. ໂອເຄ ສຸກຂໍຈັດຊື້ຂຶ້ນອີກເທື່ອໜຶ່ງທຸກຄົນ ເພາະວ່າມັນມີແທ່ງຂຽວເຂົ້າມາ ບວກກັບອິນດິເຄເຕີນີ້ບົ່ງບອກວ່າໃຫ້ເຮົາຊື້ຂຶ້ນໄປເນາະ. ອີກຢ່າງກໍຄືເຫັນບໍ່ ຈຸດນີ້ຕະຫຼາດຍັງບໍ່ທັນໄປຫາຖານແນວຕ້ານຈຸດນີ້ເທື່ອ. ສະນັ້ນໂອກາດທີ່ວ່າມັນຈະຂຶ້ນໄປຫາຖານຕ້ານ ເພື່ອດັນລາຄາລົງມາຕາມໂຄງສ້າງ ກໍຄືແຜນໜຶ່ງນີ້ມີຫຼາຍ. ແຕ່ຖ້າວ່າມັນທະລຸຂຶ້ນໄປປຶບ ເຫັນບໍ່ທຸກຄົນ ມັນກໍຈະໄປຕາມແຜນສອງທີ່ວ່າສຸກເຮັດໄວ້ເລີຍ. ສະນັ້ນມາລຸ້ນນຳກັນວ່າ ອໍເດີນີ້ແຮງຊື້ຈະດັນລາຄາຂຶ້ນປິດຂຽວບໍ່? ມາ ຂຽວໜ້ອຍກໍຂຽວ ມື້ທີສີ່ຂອງການປັ່ນພອດຂອງເຮົາ ວ່າແນວໃດ? ຂຽວໜ້ອຍກໍຂຽວ. ໂອເຄ ສອງ ໜຶ່ງ. ໂອເຄທຸກຄົນ ສວຍງາມເນາະທຸກຄົນເນາະ ກໍຖືວ່າວິນມາຢູ່ທີ່ 5.85 ຫຼຽນ. ໂອເຄ ມາ ດຽວໄປກັນຕໍ່ເນາະທຸກຄົນເນາະ. ອໍເດີນີ້ ຖ້າຫາກວ່າມັນຂຶ້ນມາຕາມຊັບພລາຍ ຫຼືວ່າຈຸດສູງສຸດຈຸດນີ້ເດີທຸກຄົນເດີ ສຸກຄິດວ່າມັນມີໂອກາດຫຼິ້ນໄຊເວ ເຫັນບໍ່? ແຕ່ວ່າຄັນວ່າມັນປິດເນື້ອເຕັມ ນັ້ນໝາຍຄວາມວ່າມັນທະລຸໄປແລ້ວເນາະທຸກຄົນເນາະ. ໂອເຄ ມັນທະລຸໄປ ສຸກຂໍຈັດຊື້ຂຶ້ນຕໍ່ຕາມເທຣນເລີຍເດີທຸກຄົນເດີ. ມາລຸ້ນນຳກັນ ອໍເດີນີ້. ໂອ້ ເຫັນບໍ່ທຸກຄົນ ກໍຖືວ່າມັນດັນລາຄາລົງມາ ແຕ່ກໍຍັງເຊື່ອໝັ້ນຢູ່ທຸກຄົນວ່າໂອກາດທີ່ມັນຈະດັນລາຄາຂຶ້ນໄປນີ້ມີຫຼາຍຢູ່. ຄັນວ່າອໍເດີນີ້ວິນນີ້ກໍຄິດວ່າໜ້າຈະຕາມເປົ້າຂອງເຮົາເນາະທຸກຄົນເນາະ. ດຽວມາລຸ້ນນຳກັນວ່າອໍເດີນີ້ວ່າແນວໃດ. ນະຕອນນີ້ກໍຖືວ່າແຮງຊື້ດັນລາຄາຂຶ້ນໄປຫຼາຍຢູ່ເນາະທຸກຄົນເນາະ. ເຫັນບໍ່ ເສັ້ນສະໂຕ RSI ກໍຄືຕັດກັນແລ້ວ ແລ້ວກໍຂະໜານກັນຂຶ້ນງາມໆແບບນີ້. ສະນັ້ນໂອກາດທີ່ວ່າມັນຈະວິນນີ້ມີຫຼາຍເລີຍ. ໜຶ່ງ ໂອເຄທຸກຄົນ ສວຍງາມເນາະທຸກຄົນເນາະ. ເຮົາໄດ້ມາຢູ່ທີ່ 141.75 ຫຼຽນທຸກຄົນ. ເຊິ່ງວ່າໃນມື້ນີ້ອາດຈະບໍ່ຮອດຢູ່ທີ່ 2 ຫຼຽນເນາະທຸກຄົນເນາະ. ເພາະວ່າຫຍັງ? ຄືໂຕນີ້ເນາະທຸກຄົນເນາະ ຄື 4 ມື້ນີ້ເຮົາຕ້ອງໄດ້ 140 ຫຼຽນແມ່ນບໍ່? ແຕ່ວ່າເຮົາໄດ້ມາ 141 ຫຼຽນ. ເຊິ່ງວ່າສຸບເອົາໂຕທີ່ເຫຼືອນີ້ມາບວກກັນເລີຍເດີທຸກຄົນເດີ. ເພາະວ່າຫຍັງ? ເພາະວ່າເຮົາກຳໄລມື້ລະ 10 ຫຼຽນແລ້ວ. ຄັນວ່າເຮົາມາແບ່ງປັນສັດສ່ວນເນາະ ກໍຖືວ່າເຮົາໄດ້ກຳໄລຕາມເປົ້າ. ສະນັ້ນສຸກຈະບໍ່ໄປຕໍ່ ເພາະວ່າມັນມີໂອກາດທີ່ວ່າເຮົາຈະພາດຕໍ່. ສະນັ້ນວິທີການເກັບຂອງເຮົາ ຖ້າຫາກວ່າມື້ໃດທີ່ວ່າເຮົາໄດ້ກາຍໄປອີກໜ້ອຍໜຶ່ງ 1 ຫຼຽນ 2 ຫຼຽນບໍ່ ກໍຖືວ່າເປັນເກີນເປົ້າ. ແຕ່ຖ້າວ່າເຮົາເທຣດໄປເທຣດໄປ ມື້ໃດທີ່ວ່າເຮົາບໍ່ໄດ້ຕາມເປົ້າ ປະມານ 1 ຫຼຽນ 2 ຫຼຽນ ເຮົາກໍເອົາໂຕເກົ່ານີ້ມາບວກລົບຄູນຫານ ກໍຖືວ່າມື້ທີສີ່ເຮົາໄດ້ມາຢູ່ທີ່ 141 ຫຼຽນ ກໍຖືວ່າເກີນເປົ້າຢູ່ທີ່ 1 ຫຼຽນເນາະທຸກຄົນເນາະ. ສະນັ້ນມື້ນີ້ມື້ທີສີ່ເຮົາກໍຖືວ່າພິຊິດກຳໄລໄປເປັນທີ່ຮຽບຮ້ອຍເນາະທຸກຄົນເນາະ. ດຽວມາລຸ້ນກັນໃນ EP ທີຫ້າ ຫຼືວ່າມື້ທີຫ້າຂອງການປັ້ນພອດຂອງເຮົາ ດ້ວຍງົບ 100 ຫຼຽນ ວ່າເຮົາຈະສາມາດປັ້ນໄປໄດ້ສ່ຳໃດ. ແລ້ວພົບກັນໃໝ່ EP ຕໍ່ໄປທຸກຄົນ.